ກາບສະບາຍດີທຸກຄົນ ມື້ນີ້ຊິພາກັນໄປຫາໜໍ່ໄມ້ເນາະ ໄປກັບນ້ອງຊາຍຄົນຫຼໍ່ ໄປຫາໜໍ່ໄຫຼເນາະ ໄປ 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 ຂີ່ລົດອີ່ຫາງໄປທຸກຄົນ ໄປຈອດຢູ່ຮອດວັດເນາະ ແລ້ວກໍຍ່າງໄປ ໄປ ໄປເບິ່ງກັນ. ໂອ້ ເສັ້ນທາງກໍໄດ້. ຫ້ວຍ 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 ຫ້ວຍ. ໂອ້ ຈອດແລ້ວບໍ່ນີ້? ຮອດນີ້ບໍ່ນີ້? ບໍ່ຢ້ານເຂົາລັກບໍ່ລົດ? ລົດ ເຂົາຄືຊິບໍ່ລັກດອກເນາະ. ໄປ ຈອດໄວ້ນີ້ແຫຼະ ນີ້ເນາະ. ອັນນີ້ຈະເປັນເດີ່ນວັດ ຫຼັງວັດເນາະ ກໍເລີຍມາຈອດຢູ່ໃກ້ໆ ເພາະວ່າຂີ່ຂຶ້ນໄປມັນບໍ່ໄດ້ເນາະ ກໍໄດ້ຍ່າງເອົາ. ຫາກະບໍ່ໄກປານໃດທຸກຄົນ ແຖວໃກ້ໆນີ້ແຫຼະ. ໄປຫາໜໍ່ໄຫຼມື້ນີ້. ຮອດປ່າໜໍ່ໄມ້ແລ້ວເນາະ ນີ້ໜໍ່ໄມ້ກໍຄ່ອນຂ້າງທີ່ຈະຍາວແລ້ວ. ແຕ່ລະເທື່ອຫາແຕ່ຢູ່ນີ້ລະທຸກຄົນເອີຍ ໄປໃສ ຫຼືວ່າເອົາສຽມມາບໍ່ມາ? ສູງໝົດແຫຼະ. ຕໍ່ອີກ ໄປຕໍ່ອີກ ພວມຫາໄດ້ສອງກໍສາມກໍເບິ່ງ ຫຼາຍໆນີ້ ນີ້ກໍພໍແກງລະ ດຽວຊິໄປຫາທາງເທິງເນາະ ໄປ. ໂອ້ຍ 3 ໂມງແລ້ວ. ຮອດຈອມພູແລ້ວທຸກຄົນ ຍ່າງຂຶ້ນຄ່ອຍເນາະ ຫາແຕ່ລຸ່ມ ຫາແຕ່ເທິງລົງລຸ່ມເນາະ ມັນຈັ່ງບໍ່ໜັກ. ໜໍ່ໄມ້ກໍຫຼາຍ ບໍ່ມີຄົນຫາເລີຍ. ໜໍ່ໄມ້ໂຄດຫຼາຍເລີຍທຸກຄົນ ເບິ່ງ ຍາວ ຍາວເລີຍ. ກິນນ້ຳເຢັນ ເມືອຈັ່ງປອກ ປອກນີ້ຢ້ານມັນຍາກ. ຍ່າງຫາລົງລຸ່ມເລີຍບາດນີ້ ມັນຈະບໍ່ໜັກ. ໄປ ສັ້ນ ບໍ່ຍາວ ຂ້ອຍຖືສຽມມາ. ຕົວນີ້ຂອງເຂົາເລີກເວົ້າມາ ບໍ່ເຫັນ. ອັນນີ້ກໍຄືຢູ່ປ່າໜໍ່ໄມ້ເນາະ ພຸ້ນ ໃຫ້ນ້ອງຊາຍເພິ່ນຂຶ້ນໄປເອົາຢູ່ເທິງ. ຄັນຊິເຈະກໍພາຂຶ້ນໄປກໍໜັກເນາະ ກໍເລີຍນີ້ ກໍເລີຍເອົາໄວ້ຢູ່ນີ້ ລຽນກັນໄວ້ເນາະ. ຄັນວ່າໄວ້ມາຍຸມາຍະ ມັນກໍຊິເຕັມກ່ອນ ກໍ ກໍໄດ້ເຄິ່ງກະຖານເລີຍເດ້ທຸກຄົນ. ແບບວ່າບໍ່ມີໃຜຫາເນາະ ໜໍ່ໄມ້ນີ້ ໄດ້ຊິເຄິ່ງກະຖານແລ້ວ ຫາເຕັມກະຖານນີ້ແຫຼະ ກໍຊິເມືອເນາະ. ນີ້ກໍຈະເປັນຫ້ວຍດ້ານນີ້. ຢູ່ເຂດນີ້ຈະມີໜໍ່ໄມ້ບົງ ໜໍ່ໄມ້ບົງ ໜໍ່ໄມ້ເປາະເນາະ. ອັນນີ້ກໍຄືຈະເປັນໜໍ່ໄມ້ເປາະ ນີ້ເດ້ ໜໍ່ໄມ້ເປາະເນາະ. ນີ້ໜ້າຕາຂອງໜໍ່ໄມ້ເປາະ ແຕ່ວ່ານ້ອງປານບໍ່ເອົາເນາະ ເພາະວ່າບໍ່ເຄີຍກິນນະ ບໍ່ສູ້ກິນ. ແບບວ່າເຄີຍກິນແຕ່ໜໍ່ໄມ້ໄລ່ ໜໍ່ໄມ້ບົງອີ່ຫຍັງ ກໍເລີຍເອົາແຕ່ໜໍ່ໄມ້ບົງ. ອັນນີ້ກໍຈະເປັນໜໍ່ໄມ້ເປາະ ມີແຕ່ຢາກໄດ້ໄມ້ ມັນກໍເລີຍຈັ່ງໄດ້ມາຕັດເນາະ. ຖ້າເປັນໜໍ່ໄມ້ນີ້ກໍຈະບໍ່ຄ່ອຍກິນເນາະ ມັນບໍ່ແຊບນະ. ອັນນີ້ຄືໜໍ່ໄມ້ບົງເນາະ ຕົວນີ້ຄືຈະເປັນໜໍ່ໄມ້ບົງເດີ. ນີ້ໜ້າຕາຂອງໜໍ່ໄມ້ບົງກໍຈະເປັນປະມານນີ້ເນາະ. ໜໍ່ໄມ້ບົງນີ້ກະທຸກປີນ້ອງປານເຄີຍເອົາເນາະ ແຕ່ວ່າປີນີ້ບໍ່ເອົາ ບໍ່ຢາກ ເຫັນໜໍ່ໄມ້ໄລ່ຫຼາຍ ກໍເລີຍກິນແຕ່ໜໍ່ໄມ້ໄລ່ເນາະ. ໜໍ່ໄມ້ບົງ ໜໍ່ໄມ້ອື່ນບໍ່ເອົານະ ເອົາແຕ່ໜໍ່ໄມ້ບົງຢ່າງດຽວ ໜໍ່ໄມ້ໄລ່. ໃສ່ ໄດ້ຫຼາຍບໍ່? ນີ້ເນາະ ເພິ່ນຫາແຖວເທິງນີ້ແຫຼະ. ນ້ອງປານນັ່ງລຽນໄວ້ ບໍ່ໃຫ້ມັນເຕັມງ່າຍນະ. ນີ້ເນາະ ຊິລຽນໄວ້ເນາະ ໃຫ້ມັນເຕັມ ກະໄດ້ເຄິ່ງກະພາແລ້ວ. ຫາໄປອີກວ່າໃຫ້ມັນໄດ້ເຕັມກະພານີ້ກະຊິເມືອເນາະ ກະຊິໄດ້ເຕັມຫຼືບໍ່ກະ ຄັນໄວ້ບໍ່ເປັນລະບົບລະບຽບ ເຕັມແລ້ວໄດ໋ປານນີ້ ເພາະວ່າເຮົາລຽນໄວ້ ເອົາເມືອກະໄດ້ແຕ່ກາບມັນແຫຼະເນາະ ໄດ້ໜໍ່ມັນກະຊິບໍ່ຫຼາຍ ຖ້າວ່າເຮົາໄວ້ບໍ່ເປັນລະບຽບ ຊິລຽນເອົາເນາະ. ສາຍເອົາກະໂຕແມງຄົບກະຍັງເອົາອີກ ບໍ່ເອົາ ບອກກະບໍ່ເອົາເລີຍ ແບບວ່າມັນບໍ່ແຊບນະ ບອກເລີຍ ເອົາແຕ່ໜໍ່. ນີ້ໄດ້ໜໍ່ໄມ້ຫຼາຍຢູ່ເດ້ທຸກຄົນ ເກືອບເຕັມກະພາ ວ່າຊິໃຫ້ມັນໄດ້ເຕັມກະພາ ແຕ່ວ່າສ່ຳນີ້ກະໂອເຄແລ້ວເນາະ. ມາຄາວດຽວນີ້ແຫຼະທຸກຄົນ ແຕ່ວ່າເມືອລະບາດນີ້ ໄດ້ພໍກິນລະ ກາຍອີກ ກາຍຄືນອີກ ເອົາໄວ້ແບບຫາຫຼາຍມື້ ໄວ້ກິນຫຼາຍມື້ເນາະ. ນີ້ ນີ້ທຸກຄົນ ເກືອບເຕັມເລີຍ ປ້າ ຄວາມຊິບອກ ຊິໄດ້ກັບແລ້ວເນາະ ບາດນີ້ເນາະ. ໄປ ໃຫ້ນ້ອງຊາຍຖືມາ ໃຫ້ເພິ່ນເຈະເນາະ ເພາະວ່າມັນໜັກນະ ນ້ອງປານເຈະບໍ່ໄດ້ ໃຫ້ເພິ່ນເຈະເມືອ. ນີ້ ເກືອບເຕັມກະພາເນາະ ຍ່າງໄປຮອດລົດໄດ້ຈັກໜ້ອຍ. ໄປທຸກຄົນ ຊິໄດ້ກັບ. ໂອ້ຍ ແສງ ຫາໜໍ່ໄມ້ກະໄດ້ຫຼາຍເຕີບເນາະ ຊິໄດ້ກັບເມືອປອກອີກ ຊິໄດ້ກັບເມືອປອກອີກກະເມື່ອຍ ໃຄແນ່ຂີ່ລົດມາເນາະ. ໄປ ແລ້ວພໍ້ກັນໃໝ່ໃນຄລິບໜ້າເດີ. ຢ່າລືມກົດຕິດຕາມຊ່ອງນ້ອງປານລາວໃຕ້ແດ່ເນາະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີທຸກຄົນ. ບາຍ.